ສະບາຍດີ ເວົ້າເລື່ອງກົບ ຜູ້ໃດມັກເຮັດຫຍັງກິນເນາະ? ບາງຄົນກໍວ່າປີ້ງຄັກໆ ກິນກັບຕຳບັກຖົ່ວ, ບາງຄົນກໍວ່າປົ່ນແຊບໆ ນົວໆ ກິນກັບຕົ້ມໜໍ່ໄມ້. ສຳລັບຂ້ອຍແລ້ວ ບໍ່ຕ້ອງອ່ອມ ບໍ່ຕ້ອງປີ້ງ ບໍ່ຕ້ອງປົ່ນເນາະ, ອົ່ວກົບຄັກຖືກໃຈ. ແລ້ວກະບໍ່ເຄີຍກິນຕັບກົບຈັກເທື່ອ ເພາະວ່າຜູ້ເຖົ້າຜູ້ແກ່ເພິ່ນບອກຂ້ອຍວ່າ ກິນຕັບກົບແລ້ວໜ້າຊິລາຍ, ຂ້ອຍກະອົດເອົາບໍ່ກິນໄດ໋. ແຕ່ບັດເຖົ້າມາກະລາຍຄືເກົ່າຫັ້ນແຫຼະ. ກໍເລີຍວ່າລອງເອົາຕັບກົບ ຕັບໃຫຍ່ໆນີ້ມາພັກໃສ່ກັບຊີ້ນກົບ ເອົາມາເປັນເຄື່ອງຍັດທາງໃນຂອງອົ່ວກົບເນາະ. ມີເຄື່ອງຫອມ ຫົວສີໄຄ ໃບຂີ້ຫູດ ຫົວຜັກທຽມ ໃນພິກໄທ ຕຳເຂົ້າກັນຄັກໆ ພັກຊີ້ນກົບຄັກໆ ແລ້ວກໍມາຄົນໆໃສ່ກັນ ພ້ອມດ້ວຍເຄື່ອງປຸງໜ້ອຍໜຶ່ງເນາະ ຄືນ້ຳມັນຫອຍ ນ້ຳຕານ ຜົງນົວ ເກືອອີກໜ້ອຍໜຶ່ງ ໃສ່ນ້ຳມັນພືດເຂົ້າໄປ ເພື່ອເພີ່ມຄວາມມັນເວລາເຮົາປີ້ງເນາະ ມັນຈຶ່ງຫອມຄັກຖືກໃຈ. ບັດນີ້ເຮົາກໍມາຄ່ອຍປີ້ງ ຍັດເຕັມພຸງແລ້ວ ຄ່ອຍປີ້ງຢູ່ 2 ຊົ່ວໂມງ ທໍລະມານໃຈຄັກຕອນນີ້ ເພາະວ່າເພື່ອຊິປີ້ງສຸກເນາະ ຫອມຢູ່ຫັ້ນ ແລ້ວກໍກຳລັງຫິວເຂົ້າ ທາງໃນເພິ່ນຍັງມີມັນຕິດຢູ່. ລອງກິນເບິ່ງເດີ ເຮັດເມນູນີ້ກໍແຊບໃດ໋ ກັບລວກຜັກ ຕຳແຈ່ວ ຂາກົບກໍຍັງເປັນຊີ້ນເນື້ອທີ່ແຊບໆ ທາງໃນນະ ມີເນື້ອກົບທີ່ປົນກັບຫົວສີໄຄ ເຄື່ອງສະໝຸນໄພ ຫອມຄັກ ກິນດີ.